ໂທ້ ໄດ້ໜູພຸກໃຫຍ່ທຸກຄົນ ນີ້ ໃຫຍ່ແຮງ. ສະບາຍດີ ສຳບາຍດີທຸກຄົນຄືເກົ່າເນາະ. ຄລິບນີ້ເຮົາກໍຍັງຢູ່ສວນຢູ່ໄຮ່ຄືເກົ່າແຫຼະທຸກຄົນ ບໍ່ໄດ້ໄປໃສເທື່ອ. ເອົ້າ ມື້ນີ້ເຮົາກໍຊິໄປເບິ່ງກັບດັກທີ່ເຮົາໃສ່ເນາະ ກັບດັກໜູ ແລ້ວກໍກັບດັກທີ່ເຮົາເຮັດໄວ້ ເຮົາຊິໄປຢາມເບິ່ງເນາະ ວ່າມັນຊິຖືກຫຼືບໍ່ ວ່າມື້ນີ້ເຮົາໄປລຸ້ນເບິ່ງວ່າເຮົາຊິໄດ້ຈັກແຕ້ມເນາະມື້ນີ້. ເອົ້າ ຕອນນີ້ກໍຕື່ນເດິກລຸກເຊົ້າຄືເກົ່າພີ່ນ້ອງ. ໄປ ເຮົາໄປລອບໄປຢາມເບິ່ງທຸກຄົນ ຄືເກົ່າ ຄືຕື່ນໄປນຳ ບາງເທື່ອໄດ້ເຫັນນົກເຫັນໜູເນາະ ພໍໄດ້ຍິງ. ຊ່ວງນີ້ເຮົາຈະຟ້າວເບື່ອກັນເດີທຸກຄົນ ເຫັນຂ້ອຍເຮັດຄລິບ ແຕ່ໄປໃສ່ກັບໜູ ແລ້ວກໍໄປຢາມແລ້ວແຫ້ວ ເພາະວ່າຊ່ວງນີ້ບໍ່ໄດ້ອອກເມືອບ້ານປານໃດເນາະ ອອກເມືອບ້ານກໍບໍ່ໄດ້ໄປຫຼິ້ນໃສ ກໍເລີຍວ່າບໍ່ຈັກຊິຖ່າຍຄລິບຫຍັງຫັ້ນນະ ກໍເລີຍວ່າຖ່າຍຄລິບຫາເກາະຫາກິນຊີ້ແຫຼະ ໃຫ້ທຸກຄົນເບິ່ງ. ເອົ້າ ຝາກເປັນກຳລັງໃຈໃຫ້ເດີທຸກຄົນ. ໄປທຸກຄົນ ໄປລຸ້ນກັນວ່າເຮົາຊິໄດ້ຈັກແຕ້ມມື້ນີ້ ໝານບໍ່ຫຼືບໍ່ໝານ ຝາກຕິດຕາມນຳກັນ. ໂອເຄທຸກຄົນເນາະ ຕອນນີ້ເຮົາກໍໄດ້ອອກມາຢາມແຫ້ວເຮົາທີ່ຮຽບຮ້ອຍ ແຕ່ບໍ່ຖືກເນາະ. ເອົາ ເຮົາຊິໄປຢາມກັບຕໍ່ທຸກຄົນ ໄປເບິ່ງເລີຍ ກັບແຖວນີ້ ແຖວນີ້ແຖວໃດເດ ເອົາ ລືມລະບາດ. ແມ່ນ ຖືວ່າລືມກັບເຈົ້າຂອງ. ອັນນີ້ ນີ້ເນາະ ບໍ່ຖືກທຸກຄົນ ບໍ່ຖືກ ໄປກັນຕໍ່. ໝານຢູ່ບໍ່ມື້ນີ້ນະ ຄືຊິບໍ່ສົງວ່າ. ໝານທຸກຄົນ ຖືກໜູນ້ອຍ. ຫຼັງທີສອງແລ້ວນີ້ ກໍບໍ່ນ້ອຍເນາະ ໜູນີ້ກໍສ່ຳນີ້ແຫຼະ ມັນໃຫຍ່ ວ່າມັນໃຫຍ່ກວ່ານີ້ບໍ່ ແຕ່ລະເທື່ອກໍສ່ຳນີ້ແຫຼະ. ເອົາ ຖືວ່າໝານເນາະ ຖືກຍາມໃດກໍເບິດໝົດ ເຈາະໝົດກິນເບິດ. ເອົາ ປົດກ່ອນທຸກຄົນ ໄປເບິ່ງຫຼັງທີສາມ ອັນນີ້ຫຼັງທີສາມ ໝານທຸກຄົນ ໝານອີກແລ້ວ ໝານອີກແລ້ວ. ຫຼັງທີສາມນີ້ໜູໃຫຍ່ເນາະ. ໂອ້ ທຸກຄົນ ນະ ປາ ໜູຫວາຍເລີຍນີ້. ໂອ້ ໝານ ໝານ ໝານ. ຖືກໜູໂຕໃຫຍ່ເນາະ. ມາແລ້ວ ມາແລ້ວ ຫຼັງທີສາມນີ້ໜູໃຫຍ່. ໄປເລີຍ ໃສ່ກັບຍາມໃດກໍສຽວມືຍາມນັ້ນທຸກຄົນເອີຍ ຢ້ານມັນກັບ ກັບມັນລັ່ນ. ຖ້າເຮົາໃສ່ປະໄວ້ຊີ້ ເຮົາກໍມີລຸ້ນໄດ້ຖືກກະຮອກກະແຕໄດ້ທຸກຄົນ. ແຖວນີ້ມີກະຮອກ ມີກະແຕ ກະແຕເນາະ ບໍ່ກະຮອກເລີຍ ແຕຫຼາຍເດີແຖວນີ້. ຫຼັງທີສີ່ແລ້ວ ເຮົາມາເບິ່ງຫຼັງທີຫ້ານຳກັນທຸກຄົນ ວ່າກັບ 10 ປາຍຫຼັງນີ້ ເຮົາຊິໄດ້ໜູຈັກໂຕ. ຫຼັງທີຫ້າ ຫຼັງທີຫ້າກໍໝານທຸກຄົນ. ໂອ້ ຊິມາໝານແທ້ມື້ນີ້ ໝານ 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 ໜູໃຫຍ່. ປາ ໝານແທ້ວະ. ໂອ້ຍ ມາເປັນຄົນໝານເດີມື້ນີ້ ສຸດຍອດຫຼາຍທຸກຄົນ. ໂອ້ ໝານ ໝານ ອ່ະ ປົດກ່ອນ. ນີ້ທຸກຄົນ ລັງທີຫ້າເນາະ ເຮົາກໍໄດ້ໜູໃຫຍ່. ໄປເບິ່ງລັງທີແປດ. ອຸ້ຍ ປາດ ໜູ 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 ໜູ. ໜູໃຫຍ່ທຸກຄົນ ບໍ່ຕາຍຊ້ຳ. ປາ ບໍ່ຕາຍ ຄວາມມັນໃຫຍ່. ນີ້ແຫຼະເຂົາເອີ້ນວ່າໜູຫວາຍທຸກຄົນ ແມ່ນບໍ່ ໜູຫວາຍ? ປາ ຄວາມໃຫຍ່ກັບຖືກ ຍັງບໍ່ທັນຕາຍ. ອີຫຍະ ໜູພຸກເນາະ ແມ່ນໜູຫວາຍ. ໜູຫວາຍຈະຫາງຍາວກວ່ານີ້ເນາະ ແຕ່ບໍ່ທັນໃຫຍ່ຂະໜາດນີ້. ນີ້ຄືໜູພຸກເດີທຸກຄົນ ໃຫຍ່ສຸດແຫຼະ ພໍ່ອີ່ແມ່ມັນເລີຍນີ້. ປາດໂທ້ ໄດ້ໜູພຸກໃຫຍ່ທຸກຄົນ ນີ້ ໃຫຍ່ແຮງ. ນີ້ບໍ່ໃຫຍ່ກໍເບິ່ງເອົາ ຖືກກັບກໍຍັງບໍ່ຕາຍທຸກຄົນ. ໂອ້ຍ ພິລຶກແທ້. ຖ້າບໍ່ມັດເຊືອກນີ້ມັນເອົາໄປເລີຍເດ້ນີ້. ອໍ ທຸກຄົນ ນີ້ ໝານແຮງເລີຍ ໄດ້ໜູພຸກໃຫຍ່ເນາະ. ໂອ້ ໂຄດໝານເລີຍມື້ນີ້. ອໍ ເບິ່ງໄຂ່ຫຳມັນ ອີ່ພໍ່ອີ່ແມ່ມັນແຫຼະນີ້. ຖືກກັບແຕ່ບໍ່ຕາຍ. ເອົາຄົນປົດອອກກ່ອນ. ອອກແລ້ວເນາະ ເຮົາກໍໃສ່ຄືນແລ້ວທຸກຄົນ ເພາະວ່າໜູມັນບໍ່ໄດ້ມີໂຕດຽວເນາະ ບາງທີມັນມາອີກ. ໂອ້ຍ ໝານແຮງຫຼັງນີ້ ຖືກໜູໂຕໃຫຍ່ ຫຼັງທີເກົ້າເນາະ. ໄປເບິ່ງຫຼັງທີຫຍັງວະ ທີ 10. ປ້າ ໝານແຮງ ບໍ່ເຄີຍໄດ້ໜູໃຫຍ່ມາຈັກເທື່ອ. ໜູພຸກເນາະ ແມ່ນໜູຫວາຍ. ບໍ່ຖືກເນາະ. ບໍ່ຖືກເນາະ. ເອົາ ມາລຸ້ນຫຼັງສຸດທ້າຍທຸກຄົນ ຫຼັງສຸດທ້າຍຢູ່ພີ້ເດີ ກາຍໄປ ແຕ່ວ່າແນມຫາບໍ່ເຫັນເນາະ ຫຼືວ່າຖືກງົວໄປ. ຫຼັງ 11 ກໍໝານທຸກຄົນ ນີ້ນະ ໝານແຫຼະ. ໄດ້ໜູທ້ອງຂາວເນາະ. ໂອ້ ໝານເລີຍມື້ນີ້ເດີ. ອ່ະ ປົດອອກກ່ອນທຸກຄົນ. ໂອເຄທຸກຄົນເນາະ ເຮົາຊິມານັບແຕ້ມວ່າເຮົາຊິໄດ້ຈັກໂຕມື້ນີ້ນະ. ເຮົາກັບເຮົາ 12 ຫຼັງ ເຮົາໄດ້ໜູຈັກໂຕ ມານັບກັນເລີຍທຸກຄົນ. ເລີ່ມຈາກຕົວນີ້ເລີຍ ໜຶ່ງ ເປັນໜູທ້ອງຂາວເນາະ ໜຶ່ງໂຕ. ສອງ ເປັນໜູຫຍັງ? ໜູທຳມະດາແຫຼະ ບໍ່ຈັກຊື່. ໃຫຍ່ຄືກັນເນາະ. ສີ່ ຢາກໜ້ອຍເນາະ. ແລະໂຕສຸດທ້າຍ ເປັນໂຕເດັດເລີຍເນາະ ໂຕໄຮໄລເລີຍກໍວ່າໄດ້ໃນຄລິບນີ້. ນີ້ທຸກຄົນ ໜູພຸກເນາະ ໂຄດໃຫຍ່ເລີຍ ໃຫຍ່ບໍ່ໃຫຍ່ຖືກັບໄປຄືນນີ້ບໍ່ຕາຍ. ໂຕຜູ້ເລີຍທຸກຄົນນີ້ ໂຄດໝານ. ໜຶ່ງ ສອງ ສາມ ສີ່ ຫ້າ ກະເບິດເນາະ ສະແດງວ່າເຮົາໄດ້ຢູ່ຫົກໂຕທຸກຄົນ ຄລິບນີ້ໄດ້ຢູ່ຫົກໂຕເນາະ. ເອົາ ຝາກກົດໄລກົດຕິດຕາມເດີທຸກຄົນ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ເອົາ ມື້ນີ້ວ່າໝານເຕີບແລ້ວມື້ນີ້ ໂຄດໝານເລີຍແຫຼະ.